ເລື່ອງລາວຂອງພະທາດຫຼວງ. ເມື່ອເວົ້າເຖິງປະຫວັດສາດ ແລະ ວັດທະນະທຳທີ່ສຳຄັນຂອງລາວ, ຈຳເປັນຕ້ອງກ່າວເຖິງພະທາດຫຼວງໃນນະຄອນຫຼວງວຽງຈັນ, ເຊິ່ງເປັນສັນຍະລັກປະເທດລາວ ແລະ ມີຄວາມສຳຄັນທາງປະຫວັດສາດ ແລະ ສາສະໜາມາຕັ້ງແຕ່ບູຮານ. ດ້ານລຸ່ມນີ້ແມ່ນເລື່ອງລາວຂອງພະທາດຫຼວງ. ຕົ້ນກຳເນີດຂອງພະທາດຫຼວງ. ປະມານປີ 236 ພຸດທະສັກກະລາດ, ເຈົ້າອິນທະວົງໄດ້ນຳອົງພະທາດຂອງພະພຸດທະເຈົ້າມາບັນຈຸໄວ້ໃນດິນແດນລາວ, ຕາມຄຳແນະນຳຂອງພະສົງອິນເດຍທີ່ໄດ້ມາແຜ່ພຸດທະສາສະໜາໃນອິນໂດຈີນ. ໃນເວລານັ້ນໄດ້ສ້າງອາຄານທີ່ເອີ້ນວ່າທາດຫຼວງຂຶ້ນໃນພື້ນທີ່ຂອງນະຄອນຫຼວງວຽງຈັນປັດຈຸບັນ ເພື່ອເປັນອະນຸສອນສັກສິດໃຫ້ປະຊາຊົນໄດ້ສັກກາລະບູຊາ. ອາຄານນີ້ໄດ້ຮັກສາ ແລະ ສ້າງໃໝ່ຫຼາຍຄັ້ງໃນຫຼາຍສະໄໝຕະຫຼອດຫຼາຍສະຕະວັດ. ການບູຮະນະສ້າງໃໝ່ໂດຍພະເຈົ້າເສດຖາທິລາດໃນປີ 1566 ຄຣິດສັກກະລາດ. ພະເຈົ້າເສດຖາທິລາດ, ພະມະຫາກະສັດແຫ່ງອານາຈັກລ້ານຊ້າງ, ໄດ້ມີຄຳສັ່ງໃຫ້ບູຮະນະສ້າງທາດຫຼວງໃຫ້ຍິ່ງໃຫຍ່ ແລະ ງົດງາມ. ມັນໄດ້ຖືກອອກແບບໃນຮູບແບບສະຫຼຸບລວມລະຫວ່າງສະຖາປັດຍະກຳລາວຂະເໝນ ແລະ ອິນເດຍ, ກາຍເປັນສັນຍະລັກທີ່ຖືກນັບຖືຢ່າງສູງສຸດອັນໜຶ່ງຂອງຊາດລາວ ແລະ ເປັນສະຖານທີ່ເດັ່ນສຳລັບການເດີນທາງສັກກາລະບູຊາທາງສາສະໜາປະຈຳປີ. ເປັນສັນຍະລັກແຫ່ງຄວາມເຊື່ອຖື ແລະ ຄວາມຍິ່ງໃຫຍ່, ທາດຫຼວງມີຄວາມສູງປະມານ 45 ແມັດ ແລະ ມີຮູບຮ່າງຄ້າຍກົມບົດບົວໃຫຍ່. ມັນຖືກປິດດ້ວຍຄຳ ແລະ ເປັນສັນຍະລັກແຫ່ງອຳນາດຂອງພຸດທະສາສະໜາ ແລະ ການປົກປ້ອງຊາດ. ເຊື່ອກັນວ່າພາຍໃນມີອົງທາດຂອງພະພຸດທະເຈົ້າ ແລະ ຖືກພິຈາລະນາວ່າເປັນທາດທີ່ສັກສິດທີ່ສຸດໃນປະເທດລາວ. ສະຫຼຸບ, ການສ້າງເດີມປະມານປີ 307 ຄຣິດສັກກະລາດ. ຜູ້ບູຮະນະສ້າງໃໝ່, ພະເຈົ້າເສດຖາທິລາດ. ປີທີ່ບູຮະນະສ້າງໃໝ່, ຄຣິດສັກກະລາດ 1566. ສະຖານທີ່, ນະຄອນຫຼວງວຽງຈັນ, ປະເທດລາວ. ຄວາມສຳຄັນ, ເປັນສັນຍະລັກແຫ່ງຊາດຂອງລາວ ແລະ ເປັນອະນຸສອນສະຖານພຸດທະສັກສິດ. ຂອບໃຈທີ່ຮັບຊົມ. ກະລຸນາກົດຕິດຕາມ ແລະ ແບ່ງປັນເພື່ອຮັບຊົມວິດີໂອໃໝ່ຕໍ່ໄປ.